ມື້ນີ້ຈະພາພີ່ນ້ອງມາເບິ່ງຜົນຜະລິດທີ່ການປູກເຫັດເຟືອງ ເປັນແນວໃດ ເກີດຜົນບໍ່ ທີ່ເຮັດໄວ້ສອງບໍ່. ເບິ່ງບໍ່ທຳອິດ ໂອ້ ເກີດຢູ່ເນາະ ແຕ່ວ່າບໍ່ຫຼາຍ ບໍ່ທຳອິດ ເພາະວ່າບໍ່ນີ້ນ້ອງຊາຍເພິ່ນໄຂປາມ້ຽນເນາະ ແລ້ວລົງອັດ ເລີຍຖືກແດດ. ບໍ່ທີສອງ ບໍ່ທີສອງກໍຖືວ່າໃຊ້ໄດ້ເນາະ. ຖືວ່າພໍໄດ້ແຈ່ວຢູ່ເນາະ.